ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະທຸ ສັບພັນຍູ ໂລເກ ອະນຸດຕະໂລ ສັບພະສັດຕານັງ ຫິຕັດຖາຍະ ທຳມັງ ເວດສັນຕະລະສາຕະກັງ ໂລຫິນາຍາຕີເຣ ເທເສນໂຕ ຍາຕິຄະນັງ ອະມະຕະລະສັງ ປາເຍສີ ຂໍຈະເລີນສຸກອອກຕົນຍາດໂຍມພຸດທະບໍລິສັດທັງຫຼາຍ. ມື້ນີ້ອາດຕະມາພາບຈະໄດ້ມາເທດສະໜາເລື່ອງສະຫຼອງເວດສັນຕະລະຊາດົກ ຍົກນິທານທຳມະກະຖາໃຫ້ພຸດທະບໍລິສັດໄດ້ຟັງ ໂດຍສະແດງເປັນໄນຍະອະທິບາຍຂະຫຍາຍຄວາມໃຫ້ພຸດທະບໍລິສັດໄດ້ເກີດຄວາມເຂົ້າໃຈ ໃຫ້ໄດ້ເຫັນພາບທັງໝົດຂອງເວດສັນຕະລະຊາດົກ ທີ່ພຸດທະບໍລິສັດໃຈຈົດໃຈຈ່ໍ ນັ່ງກັນຕັ້ງແຕ່ທ່ຽງຄືນມາຈົນຮອດນະປັດຈຸບັນນີ້ ເປັນເວລາຫຼາຍຊົ່ວໂມງພໍສົມຄວນ. ນະວັດພະທາດສຸວັນນະຜາຄຳເຮົາແຫ່ງນີ້ ກໍໄດ້ຈັດງານເວດສັນຕະລະຊາດົກ ຫຼືວ່າບຸນພະເວດຂຶ້ນທຸກໆປີ, ເຊິ່ງປີນີ້ກໍນັບວ່າເປັນປີອີກປີໜຶ່ງ ທີ່ໄດ້ຈັດງານຢ່າງຄຶກຄື້ນ. ສາທຸຊົນທັງຫຼາຍ, ຖ້າພຸດທະບໍລິສັດນ້ອມຈິດນ້ອມໃຈສະດັບຮັບຟັງເວດສັນຕະລະຊາດົກດ້ວຍຈິດທີ່ເປັນມະຫາກຸສົນແລ້ວ, ຈະຮູ້ວ່າທີ່ໄປທີ່ມາຂອງເວດສັນຕະລະຊາດົກນັ້ນມີມາຈັ່ງໃດ. ພຸດທະບໍລິສັດທັງຫຼາຍ, ໜັງສືທີ່ອາດຕະມາພາບຖືຢູ່ນະຂະນະນີ້ເອີ້ນວ່າພະໄຕປິດົກ ແລະ ອັດຖະກະຖາ. ເຊິ່ງເລື່ອງພະເວດສັນດອນຊາດົກນີ້ມີຢູ່ໃນພະສຸດຕັນຕະປິດົກ ຂຸດທະກະນິກາຍ ຊາດົກພາກທີ 2 ອອກຕົນຍາດໂຍມ. ເຊິ່ງຫົວສີຂຽວອາດຕະມາຖືນີ້ເປັນພະສຸດຕັນຕະປິດົກ, ຫົວສີເຫຼືອງນີ້ເປັນອັດຖະກະຖາຂະຫຍາຍຄວາມຂອງພະສຸດຕັນຕະປິດົກ. ເວດສັນຕະລະຊາດົກທີ່ບູຮານບັນດິດລິຈະນາຂຶ້ນມາເທດແຕ່ລະອາດແຕ່ລະອົງນັ້ນ ໄດ້ຢິບຍົກເອົາເນື້ອຄວາມທີ່ມາຈາກອັດຖະກະຖາ. ນີ້ຢາກຈະໃຫ້ສາທຸຊົນທັງຫຼາຍໄດ້ຮູ້ທີ່ໄປທີ່ມາຂອງພະເວດສັນດອນຊາດົກ ວ່າເປັນຫຍັງພຸດທະບໍລິສັດ ໂດຍສະເພາະຊາວລາວບັນດາເຜົ່າເຮົາ ຈຶ່ງນິຍົມຟັງທຳມະເທດສະໜາເລື່ອງເວດສັນຕະລະຊາດົກ. ກໍເນື່ອງຈາກວ່າໜຶ່ງໃນອານິສົງຂອງເວດສັນຕະລະຊາດົກນັ້ນ ໄດ້ມີບອກວ່າບຸກຄົນໃດຜູ້ທີ່ຕັ້ງໂສຕະປະສາດ ສະດັບຮັບຟັງເວດສັນຕະລະຊາດົກຕະຫຼອດໜຶ່ງວັນໜຶ່ງຄືນໃຫ້ແລ້ວຈົບສິ້ນບໍລະບວນຄົບຖ້ວນ 13 ກັນ, ບຸກຄົນນັ້ນຈະໄດ້ໄປພົບ ຫຼືວ່າໄປເກີດໃນຍຸກຂອງພະສີອາລິຍະເມດໄຕໂຍ. ດ້ວຍເຫດເຊັ່ນນີ້ແຫຼະ ພຸດທະບໍລິສັດທັງຫຼາຍ, ຊາວພຸດຊາວລາວບັນດາເຜົ່າເຮົາ ຈຶ່ງນິຍົມສະດັບຮັບຟັງເວດສັນຕະລະຊາດົກເປັນເວລາໜຶ່ງວັນໜຶ່ງຄືນໃຫ້ແລ້ວຄົບບໍລິບວນທັງໝົດຢູ່ 13 ກັນດ້ວຍກັນ ອອກຕົນຍາດໂຍມ. 13 ກັນນັ້ນມີຫຍັງແດ່? ພຸດທະບໍລິສັດທັງຫຼາຍ, ສາທຸຊົນທັງຫຼາຍ, ແມ່ນໃຜໄດ້ຟັງເວດສັນຕະລະຊາດົກຕັ້ງແຕ່ກັນທີ 1 ຈົນຮອດກັນສຸດທ້າຍ, ຈຳໄດ້ຫຼືບໍ່ 13 ກັນນັ້ນມີຫຍັງແດ່? 13 ກັນນັ້ນ ອາດຕະມາພາບຈະທົບທວນໃຫ້ພຸດທະບໍລິສັດໄດ້ຮັບຟັງວ່າ ແຕ່ລະກັນນັ້ນມີຄາຖາປະດັບຈັກຄາຖາ. ກັນທີ 1 ເປັນກັນທົດສະພອນ ປະດັບດ້ວຍ 19 ຄາຖາ. ກັນທີ 2 ກັນຫິມະພານ ປະດັບດ້ວຍ 134 ພະຄາຖາ. ກັນທີ 3 ກັນທານະກັນ ປະດັບດ້ວຍ 209 ຄາຖາ. ກັນທີ 4 ກັນວັນນະພະເວດ ມີຢູ່ 57 ຄາຖາ. ກັນທີ 5 ກັນສຸສົກ 79 ຄາຖາ. ກັນທີ 6 ກັນຈຸລະພົນ 35, ກັນທີ 7 ກັນມະຫາພົນ 80, ກັນທີ 8 ກັນກຸມານ ມີ 101 ຄາຖາ, ກັນທີ 9 ກັນວັດທີ ມີ 90 ພະຄາຖາດ້ວຍກັນ. ສ່ວນອີກສາມກັນສຸດທ້າຍນັ້ນຄື ກັນສັກກະບັນມີຢູ່ 43 ພະຄາຖາ, ກັນມະຫາລາດມີ 69 ຄາຖາ. ກັນທີ 12 ກັນສັກກະບັນມີຢູ່ 36 ຄາຖາ, ກັນນະຄອນມີຢູ່ 48 ຄາຖາດ້ວຍກັນ. ພຸດທະບໍລິສັດທັງຫຼາຍ, ເວດສັນຕະລະຊາດົກນັ້ນ, ບຸນພະເວດນັ້ນເປັນປາງບຸນທີ່ມີຄວາມສຳຄັນຢ່າງຍິ່ງ. ດັ່ງເຊັ່ນ ບູຮານບັນດິດຂອງລາວເຮົາ ຫຼາກຫຼາຍທ່ານ ຫຼາກຫຼາຍອົງ ຕັ້ງແຕ່ສະໄໝຍຸກລາວລ້ານຊ້າງ, ຕັ້ງແຕ່ສະໄໝຍຸກຂອງຊຽງດົງຊຽງທອງ ຫຼືວ່າໃນສະໄໝຂອງພະເຈົ້າໄຊຍະເສດຖາທິລາດ ກໍໄດ້ມີນັກປາດອາຈານບູຮານບັນດິດໄດ້ລິຈະນາໃນເລື່ອງລຳເວດສັນຕະລະຊາດົກ ຫຼາກຫຼາຍທ່ານ ຫຼາກຫຼາຍຄົນດ້ວຍກັນ ອອກຕົນຍາດໂຍມ. ບຸນມະຫາຊາດເວດສັນດອນຊາດົກ ດັ່ງທີ່ພຸດທະບໍລິສັດໄດ້ຮັບຟັງນັ້ນ ເປັນທຳນຽມ ຫຼືວ່າເປັນປະກອນທີ່ຊາວພຸດທະບໍລິສັດ ຊາວລາວບັນດາເຜົ່າເຮົາໃນເຂດພາກເໜືອນິຍົມຊົມໃຊ້ ໂດຍສະເພາະພະພິກຂຸສົງອົງຄະເຈົ້າຈະຍົກສາດົກບັນຍາຍອອກມາເປັນກາບເປັນກອນ ໂດຍອີງເອົາສະບັບຂອງຫຼວງພະບາງເປັນຕົ້ນ. ຖ້າຈາກວຽງຈັນໄປຈົນຮອດພາກໃຕ້ ກໍຈະມີສະບັບລຳມະຫາເວດສັນຕະລາຊາດົກອີກສຳນວນໜຶ່ງ ເຊິ່ງບໍ່ກົງກັນ ຫຼືວ່າບໍ່ເໝືອນກັນກັບສະບັບຂອງຫຼວງພະບາງ. ຈະເຫັນໄດ້ວ່າ ພໍ່ແມ່ຄູບາອາຈານໃນເຂດພາກເໜືອເຮົານີ້ ກໍຈະນິຍົມເທສະນາທຳໄປອີກແບບໜຶ່ງ. ນີ້ກໍເປັນອັດຖະລົດລີລາໃນການບັນຍາຍໂວຫານຂອງພໍ່ແມ່ຄູບາອາຈານຜູ້ເປັນບູຮານບັນດິດ. ສ່ວນໃນເຂດພາກໃຕ້ ພາກກາງ ກໍຈະມີການລຳການເອື້ອນ ດັ່ງທີ່ພໍ່ແມ່ຄູບາອາຈານຫຼາກຫຼາຍອົງທີ່ໄດ້ບັນຍາຍໃຫ້ພຸດທະບໍລິສັດໄດ້ຮັບຟັງ. ງານບຸນພະເວດນັ້ນມີຄວາມສຳຄັນເປັນຢ່າງຍິ່ງ. ງານບຸນພະເວດນັ້ນເປັນງານບຸນທີ່ມີຄວາມອ່ອນຊ້ອຍ, ດັ່ງເຊັ່ນ ອາຈານລູກດອນກະເດັນເພິ່ນໄດ້ປະພັນເປັນກະວີໄວ້ວ່າ ຍາມເດືອນສີ່ຮ່ວມເຕົ້າ ມະຫາຊາດຊາດົກ, ບຸນໃຫຍ່ຄົນຫຼວງຫຼາຍ ຮ່ວມໂຮມຮຽງຕຸ້ມ, ຊຸມຊາວຊົນຟັງຂໍ້ນິທານທຳສອນສັ່ງ, ນັ່ງຍໍມືປະນົມນ້ອມໃຈຕ້ອມຕຸ້ມພຽນ, ສຽງໂຈນ້ອຍແລເຍີນ ກຸມານຮ່ຳເຮໄຮ, ແສນອາໄລພາມຕີ ຕ້ອຍຫຼັງທັງໄຫ້, ມະທີໃຈແດ່ດິນ ນຳຫາສອງອ່ອນ, ລູກໄປຫຼົບຫຼີກຊ້ອນ ນອນຫຼິ້ນລະຫວ່າງໃດເດນໍ? ບໍ່ເຫັນລູກແກ່ນໄທ ພະນາງຮ່ຳຕີອົກ, ສູ່ສົກພາມພຽນຕີ ເວທະນານອນຮ້ອງ, ທຳນອງອໍລະຊອນຊ້ອຍ ອາໄລແສນເສົ້າຊ້ຳ, ໂອ້ຍ ກຳຫຍັງນໍຊິມອດມ້ວຍ ຟັງແລ້ວເວທະນາຫຼາຍເດ. ຈົນນ້ຳຕາຫຼັ່ງຍ້ອຍ ພອຍພ່ຳໂສກາ, ນາງກັນຫາສາລີ ຖືກແກ່ດຶງລາກ, ອອນຊອນເດສຽງສະອືນ ສຸດແສນຝືນໄຫ້ຮ່ຳ, ລຳພະເວດມ່ວນແມງ ແຕ່ງກັນລ່ອນແຫ່ຕົນ ມັດທີອ້ອນສົ່ງສຽງ. ພຸດທະບໍລິສັດທັງຫຼາຍ, ອັນນີ້ເປັນກອນປະພັນເນາະ. ສະນັ້ນ ແຫ່ກັນລ່ອນຢ່າງຫຸ້ມ ອາລາມໃຫຍ່ສົມສະຫຼອງ, ຄ້ອງຕີຕາມຕຸ້ມສຽງ ມ່ວນຊຸມຊວນເຊີງ, ຕຸ້ມເຕີມຫ້າມຈົວນ້ອຍ ໃນຕຽງເມັງມາດ, ມະຫາຊາດມ່ວນລຳ ລົດພະທຳມ່ວນແມງ ແລງຄ້ອຍຈຶ່ງດ່ວນເຊົາແທ້ນາ. ພຸດທະບໍລິສັດທັງຫຼາຍ, ເຮົາຈະເຫັນໄດ້ວ່າອັດຖະລົດລີລາໃນການປະພັນເວດສັນຕະລາຊາດົກນັ້ນ ເປັນອັດຖະລົດລີລາຂອງບູຮານບັນດິດທີ່ໄດ້ຢິບຍົກອີງເອົາພະສຸດຕັນຕະປິດົກ, ຂຸດທະກະນິກາຍຊາດົກ ແລະ ກໍອີງເອົາອັດຖະກະຖາພະສຸດຕັນຕະປິດົກ ຂຸດທະກະນິກາຍເປັນຕົ້ນ ໄດ້ມາລິຈະນາເປັນກາບເປັນກອນ. ສະນັ້ນ ບັດນີ້ອາດຕະມາພາບຈະສະຫຼຸບເນື້ອຄວາມໂດຍຫຍໍ້ວ່າ ເວດສັນຕະລາຊາດົກນັ້ນວ່າດ້ວຍເລື່ອງຫຍັງແດ່. ຫຼັງຈາກນັ້ນ ອາດຕະມາພາບຈະຢິບຍົກເອົາບົດສົນທະນາໂຕ້ຕອບກັນລະຫວ່າງພຸດທະສາສະໜາກັບຄຣິສຕະສາສະໜາ ເຊິ່ງເປັນປະຫວັດຕິສາດໂລກທີ່ບໍ່ສາມາດທີ່ຈະລົບລ້າງສາສະໜາອື່ນທີ່ຢ່ຳຢີພຸດທະສາສະໜາ ນະ ປະເທດສີລັງກາ ຫຼັງຈາກ 100 ປີຜ່ານມາແລ້ວ. ພຸດທະບໍລິສັດທັງຫຼາຍ, ຖ້າທ່ານທັງຫຼາຍສາມາດຄົ້ນຄວ້າປະຫວັດຕິສາດແລ້ວ, ພຸດທະບໍລິສັດສາທຸຊົນຈະເຫັນວ່າ ເລື່ອງເວດສັນຕະລາຊາດົກນັ້ນບໍ່ມີມາແຕ່ໃນປັດຈຸບັນ, ມີຂໍ້ຖົກຖຽງກັນຫຼາກຫຼາຍການເວລາເຫຼືອເກີນ. ສະນັ້ນ ຫຼາກຫຼາຍການເວລານັ້ນ, ໜຶ່ງໃນນັ້ນໃນສະໄໝທີ່ອັງກິດມາປົກຄອງສີລັງກາ, ໂຈດບັນຫາທີ່ສາສະໜາອື່ນໂຈມຕີພຸດທະສາສະໜາ, ຫວັງຢາກຈະມ້າງເພພຸດທະສາສະໜາໃນສີລັງກາ, ກໍດ້ວຍການຢິບຍົກເອົາຄວາມບໍ່ເປັນທຳຂອງພະເວດສັນດອນ ທີ່ໃຫ້ກັນຫາກັບສາລີ, ໃຫ້ມັດທີຜູ້ທີ່ເປັນເມຍໃຫ້ທານແກ່ບຸກຄົນອື່ນ ໂດຍທີ່ບໍ່ເຫັນຫົວອົກຂອງບຸກຄົນອື່ນ, ນີ້ເປັນທານທີ່ບໍ່ສົມຄວນຢ່າງຍິ່ງ. ນີ້ເປັນທັດສະນະຄະຕິຂອງສາສະໜາອື່ນທີ່ໂຈມຕີພຸດທະສາສະໜາ ແລະ ພຸດທະບໍລິສັດຈະຮູ້ເຫັນວ່າ ໃນທາງພຸດທະສາສະໜາ ໂດຍມີອາຈານກຸນານັນທະພິກຂຸ ຜູ້ທີ່ເປັນປາດແຫ່ງສີລັງກາ ຍຸກທີ່ອັງກິດມາປົກຄອງນັ້ນ ໄດ້ໃຊ້ວາທະປະຕິພານໃນການຕອບໂຕ້ ແມ້ແຕ່ພະເຈົ້າເມນນັນເດີ ຫຼືວ່າມິລິນທະ ຜູ້ທີ່ບໍ່ນັບຖືພຸດທະສາສະໜາ ກໍຍັງຕັ້ງບັນຫາຈໍ້ຖາມກັບພະນາຄະເສນເຖລະ ເວົ້າດ້ວຍເລື່ອງທານອັນຍິ່ງຂອງພະເວດສັນດອນ. ພຸດທະບໍລິສັດຈະໄດ້ຕິດຕາມຮັບຟັງເປັນລຳດັບຕໍ່ໄປ. ສະນັ້ນ ນະໂອກາດນີ້ ອາດຕະມາພາບຈະສາທົກໂດຍຫຍໍ້ໃຫ້ພຸດທະບໍລິສັດໄດ້ຮັບຟັງ. ກັນທົດສະພົນນັ້ນເປັນກັນທີໜຶ່ງ, ຄວາມຫຍໍ້ກ່າວເຖິງເຫດອັນເກີດໃນສະມາຄົມຂອງພະຍາດ ເມື່ອຄັ້ງທີ່ອົງສົມເດັດພະຜູ້ມີພະພາກເຈົ້າສະເດັດກັບກຸງກະບິລະພັດ ຄັ້ງແລກຫຼັງຈາກຕັດສະຮູ້ ພິກຂຸໄດ້ກາບທູນອາລາທະນາໃຫ້ຊົງນຳອະດີດນິທານເລື່ອງເວດສັນຕະລະຊາດົກມາສະແດງ ໂດຍດຳເນີນເລື່ອງຕັ້ງແຕ່ອະດີດຕະຊາດຂອງພະນາງຜຸດສະດີ ເມື່ອຄັ້ງຍັງບຳເພັນບາລະມີໃນສາສະໜາຂອງພະພຸດທະເຈົ້າພະນາມວ່າວິປັດສີ ຈົນໄດ້ໄປເກີດເປັນພະມະເຫສີຂອງທ້າວສັກກະເທວະລາດ ຫຼືວ່າພະອິນ. ເມື່ອບຸບພະນິມິດເກີດຂຶ້ນຫ້າປະການ ເປັນເຫດໃຫ້ພະນາງຜຸດສະດີຈະຕ້ອງຈຸຕິ ຫຼືວ່າໝົດບຸນຈາກສະຫວັນເທວະໂລກ ຕ້ອງລົງມາເກີດມະນຸດ. ທ້າວສັກກະເທວະລາດຈຶ່ງໄດ້ໃຫ້ພອນ 10 ປະການແກ່ພະນາງຜຸດສະດີ. ພະນາງຜຸດສະດີໄດ້ຂໍພອນກັບພະອິນ ຂໍໃຫ້ຕົນເອງນັ້ນໄດ້ເກີດໃນເມືອງສີພີ ແລະ ໃຫ້ເປັນມະເຫສີຜູ້ທີ່ມີນາມະອຸດົມ ຄືຜຸດສະດີ ໃຫ້ປາກົດຢູ່ໃນໂລກໂລກາ ຕາບນິລັນດອນໃນຊາດນັ້ນ. ອັນນີ້ຈະເຫັນໄດ້ວ່າເວົ້າດ້ວຍເລື່ອງກັນທົດສະພອນ ຄືພອນ 10 ປະການ. ໃນເລື່ອງເວດສັນຕະລະຊາດົກນີ້ ພະຜູ້ມີພະພາກເຈົ້າຜູ້ທີ່ໄດ້ນາມມະຍົດວ່າພະທົດສະພົນ ຜູ້ທີ່ໄດ້ນາມມະຍົດວ່າໂລກະນາຖະ ຫຼືວ່າພະໂລກະນາດ ຜູ້ທີ່ເປັນຄູຂອງເທວະດາ ແລະ ມະນຸດ ໄດ້ປາລົບເຫດເນື່ອງຈາກວ່າຝົນໂບກຄະລະພັດໄດ້ຕົກລົງມາ. ຝົນໂບກຄະລະພັດນີ້ເປັນຝົນທີ່ມີຄວາມອັດສະຈັນ ມີສີດຸດດັ່ງເລືອດ ມີສີແດງ ຕົກລົງມາແລ້ວ ບຸກຄົນໃດປາດຖະໜາຈະໃຫ້ຖືກ ບຸກຄົນໃດປາດຖະໜາຈະໃຫ້ປຽກ ຈຶ່ງຈະປຽກໄດ້. ຖ້າບຸກຄົນໃດບໍ່ປາດຖະໜາຈະໃຫ້ປຽກ ຝົນນັ້ນກໍຈະບໍ່ປຽກໄດ້. ເມື່ອພະຜູ້ມີພະພາກເຈົ້າສະແດງທຳມະກະຖາຢູ່ທີ່ນິໂຄທາລາມ ກຸງກະບິລະພັດ, ຫຼັງຈາກນັ້ນຝົນຕົກລົງມາກໍປາລົບເຫດວ່າບໍ່ໄດ້ຕົກມາສະເພາະແຕ່ຊາດເປັນພະພຸດທະເຈົ້າເທົ່ານັ້ນ, ແມ້ແຕ່ອະດີດນິທານຕອນສະເຫວີຍຊາດເປັນພະເວດສັນດອນຊາດົກ ຝົນໂບກຄະລະພັດນີ້ກໍໄດ້ຕົກມາ, ຈຶ່ງເປັນເຫດເບື້ອງຕົ້ນຂອງການຫຍິບຍົກເອົາເວດສັນຕະລະຊາດົກມາສະແດງຊີ້ແຈງຖະແຫຼງໄຂໃຫ້ພຸດທະບໍລິສັດສີ່ ຄື ພິກຂຸ ພິກຂຸນີ ອຸບາສົກ ອຸບາສິກາ ໄດ້ສະດັບຮັບຟັງເວດສັນຕະລະຊາດົກ. ສ່ວນກັນທີສອງນັ້ນ ຄວາມຫຍໍ້ ພະໂພທິສັດສະເຫວີຍພະຊາດເປັນພະເວດສັນດອນ ໂອລົດຂອງພະເຈົ້າສົນໄຊ ແລະ ພະນາງຜຸດສະດີ ແຫ່ງນະຄອນສີພີ ເມື່ອຊົງພະເຍົາ ຊົງມີອັດທະຍາໄສໃນການບໍລິຈາກທານ. ຄັ້ນເມື່ອເມືອງກະລິງຄະລາດເກີດຝົນແລ້ງ ຈຶ່ງສົ່ງພາມແປດຄົນມາຂໍຊ້າງປັດໄຈຍະນາກ ເພາະຊ້າງນີ້ເປັນຊ້າງທີ່ຢູ່ ນະສະຖານທີ່ໃດຈະເຮັດຝົນຕົກລົງມາສະຖານທີ່ນັ້ນ ເຮັດໃຫ້ດິນດຳນ້ຳຊຸ່ມ ແລະ ກໍເປັນເຫດເຮັດໃຫ້ພະເວດສັນດອນ ຜູ້ທີ່ເປັນພະໂພທິສັດ ຜູ້ທີ່ສະເຫວີຍພະຊາດເປັນຊາດສຸດທ້າຍ ກ່ອນທີ່ຈະໄດ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ໄດ້ພະລາຊະທານຊ້າງປັດໄຈຍະນາກໃຫ້ແກ່ພາມຊາວເມືອງກະລິງຄະລາດແປດຕົນໄປ ແລະ ເປັນເຫດເຮັດໃຫ້ຊາວເມືອງບໍ່ພໍໃຈ ພາກັນເຂົ້າເຝົ້າທູນຂໍໃຫ້ພະເຈົ້າສົນໄຊຂັບໄລ່ເນລະເທດພະເວດສັນດອນອອກຈາກເມືອງ. ນີ້ເປັນຄວາມໝາຍຂອງກັນທີສອງ ຄືຫິມມະພານ. ພຸດທະບໍລິສັດຈະເຫັນວ່າຄວາມຫຍໍ້ຂອງກັນທີສອງນັ້ນເປັນໄປຄືແນວໃດ. ສ່ວນຄວາມຫຍໍ້ຂອງກັນທີສາມ ກັນທານະຂັນ. ກັນທານະຂັນນີ້ ຄວາມຫຍໍ້ກໍຄື ພະນາງຜຸດສະດີທູນວິງວອນໃຫ້ພະເຈົ້າກຸງສົນໄຊ ໃຫ້ຊົງອົດໂທດແກ່ພະລາຊະບຸດຄືພະເວດສັນດອນ ແຕ່ບໍ່ສຳເລັດ. ຈາກນັ້ນພະເວດສັນດອນຊົງບໍລິຈາກ ສັດຕະສັດຕະກະມະຫາທານ ແລ້ວທູນລາພະຊະນົກພະຊົນນະນີ ສະເດັດຂຶ້ນຊົງລົດພະທີ່ນັ່ງ ແລ້ວພາພະໂອລົດ ແລະ ພະທິດາ ຕະຫຼອດຈົນພະຊາຍາ ສະເດັດເຂົ້າສູ່ພູເຂົາວົງກົດ. ນີ້ເປັນເນື້ອຄວາມຂອງກັນທີສາມ ຄືກັນທານະກັນ. ເນື້ອຄວາມກັນທີສີ່ ກັນວັນນະພະເວດ. ກັນວັນນະພະເວດນີ້ເປັນກັນທີ່ເວົ້າດ້ວຍເລື່ອງການພະລາຊະທານມ້າ ພະທີ່ນັ່ງໃຫ້ແກ່ພາມແລ້ວ, ພະເວດສັນດອນຊົງໄດ້ອຸ້ມພະໂອລົດ ແລະ ພະທິດາ ຊົງພະລາຊະດຳເນີນດ້ວຍພະບາດ ມຸ່ງໜ້າລົງເຂົ້າສູ່ພູເຂົາວົງກົດ. ລະຫວ່າງທາງໄດ້ຮັບ ຄວາມຊ່ວຍເຫຼືອຈາກເຈົ້າເຈດຕະລາດ ແລະ ໄດ້ຕັ້ງນາຍພານເຈດຕະບຸດໃຫ້ຄອຍເບິ່ງແຍງຕົ້ນທາງໃຫ້ກັບພະເວດສັນດອນ. ນີ້ຄືຄວາມໝາຍຂອງການມານັບພະເວດ. ເມື່ອທັງສີ່ພະອົງໄດ້ສະເດັດເຂົ້າສູ່ພູເຂົາວົງກົດແລ້ວ, ວິສະນຸກຳເທບພະບຸດໄດ້ເນລະມິດອາສົມບັນນະສາລາ ເພື່ອໃຫ້ເປັນທີ່ບຳເພັນພົດຂອງພະເວດສັນດອນ. ນີ້ຄືຄວາມໝາຍຂອງກັນທີສີ່. ສ່ວນຄວາມໝາຍຂອງກັນທີຫ້າ ພຸດທະບໍລິສັດ ເປັນຄວາມໝາຍທີ່ດຸເດືອດ, ເປັນກັນທີ່ເວົ້າດ້ວຍເລື່ອງຂອງອິດຕາພາມຊູຊົກ ພຸດທະບໍລິສັດທັງຫຼາຍ. ອິດຕາພາມຊູຊົກນີ້ມີຮູບຮ່າງໜ້າຕາອັບປະລັກເຫຼືອເກີນ, ມີຄວາມຂີ້ເລ່, ມີຄວາມບໍ່ຈົບບໍ່ງາມ. ພຸດທະບໍລິສັດທັງຫຼາຍ, ສາທຸຊົນທັງຫຼາຍທີ່ນັ່ງຢູ່ ນະ ທີ່ນີ້, ລອງກວດສອບເບິ່ງຕົນເອງວ່າ ທ່ານທັງຫຼາຍນັ້ນໄດ້ເກີດມາເນື່ອງມາຈາກຄວາມເປັນຍາດຂອງອິດຕາພາມຊູຊົກນີ້ຫຼືບໍ່? ໃຫ້ພິຈາລະນາວ່າ ຖ້າທ່ານທັງຫຼາຍມີໂທດ 18 ປະການ, ມີຄວາມຂີ້ເລ່ຢູ່ 18 ປະການ, ສະແດງວ່າພຸດທະບໍລິສັດຈະຕ້ອງເປັນຜູ້ທີ່ມີແນວໂນ້ມຈະເປັນເຊື້ອສາຍຂອງອິດຕາພາມຊູຊົກ. ອິດຕາພາມຊູຊົກນີ້ ພາມເຈດຕະບຸດໄດ້ເຫັນ ເກີດຄວາມອັດສະຈັນ, ເກີດຄວາມແປກປະຫຼາດວ່າ ເອີຍ ແມ່ນຫຍັງອັນນັ້ນຫັ້ນນະ? ຈະວ່າແມ່ນໝາ ສຳຜັດວ່າບໍ່ມີຫາງ, ຈະວ່າແມ່ນກວາງ ສຳຜັດວ່າຂຶ້ນຕົ້ນໄມ້, ຈະວ່າແມ່ນໄກ່ ສຳຜັດວ່າບໍ່ມີຂົນ, ຈະວ່າແມ່ນຄົນ ສຳຜັດວ່າມາຄືຜີປ່າ. ນີ້ຄືຄວາມຂີ້ເລ່ຂອງອິດຕາພາມຊູຊົກ ພຸດທະບໍລິສັດທັງຫຼາຍ. ອິດຕາພາມຊູຊົກນີ້ມີໂທດ ຫຼືວ່າມີບຸລຸດໂທດ 18 ປະການດ້ວຍກັນ. ມີຄວາມຂີ້ເລ່ຢູ່ 18 ຢ່າງ ນັ້ນກໍຄື ໜຶ່ງ ມີຕີນຖູ, ສອງ ມີເລັບກຸດ, ສາມ ມີບີນ່ອງຢ່ອນຍານ, ສີ່ ມີຮິມຝີປາກບົນຍາວ ກໍຄືມີປາກເຕີຍ ມີທາງບົນນີ້ປະປົກອອກມາຍາວ. ອັນນີ້ຄືຄວາມອັບປະລັກຂອງພາມຊູຊົກ. ຫ້າ ມີນ້ຳລາຍໄຫຼ. ຫົກ ມີຂ້ຽວ ກໍຄືວ່າມີຂ້ຽວໂຄ້ງ ຂ້ຽວເຢິນ ຟັນເຢິນ ກໍຄືມີໜ້າຕາອັບປະລັກ. ນີ້ຄືໂທດຂໍ້ທີຫົກຂອງອິດຕາພາມຊູຊົກ. ເຈັດ ມີດັງຫັກ ຄືດັງແມບນັ້ນເອງ, ເບິ່ງເໝືອນດັງທະນີ. ພຸດທະບໍລິສັດເຄີຍເຫັນລິງອຸລັງກະຕັງບໍ່? ອຸລັງກະຕັງນີ້ມີດັງແມບເຫຼືອເກີນ. ລອງຈັບເບິ່ງດັງຕົນເອງ, ຖ້າດັງແມບສະແດງວ່າເປັນລູກຫຼານຂອງພາມຊູຊົກເດີ. ບາດນີ້ ໂທດຂໍ້ທີແປດຂອງພາມຊູຊົກນັ້ນກໍຄືມີທ້ອງເໝືອນໝໍ້. ສາທຸຊົນທັງຫຼາຍ ລອງຄຳເບິ່ງທ້ອງຕົນເອງວ່າ ທ້ອງເຮົານີ້ອ່ອງປ່ອງເໝືອນໝໍ້ຫຼືບໍ່? ຖ້າມີທ້ອງຜ່ອງລັກສະນະເໝືອນໝໍ້ ສະແດງວ່າມີບຸລຸດໂທດ 18 ປະການ ຄ້າຍກັບອິດຕາພາມຊູຊົກ. ຂໍ້ທີເກົ້າ ມີຫຼັງຄ່ອມ ຄືເປັນຄົນຄ່ອມຕັ້ງແຕ່ເກີດມານີ້ ກໍເປັນລັກສະນະໂທດຂອງອິດຕາພາມຊູຊົກ. 10 ມີຕາເລ່ ມີຕາເລ່ໃນຕານີ້ ເບິ່ງຄົນທາງຊ້າຍ ສຳຜັດວ່າເລ່ໄປເບື້ອງຂວາ, ເບິ່ງຄົນເບື້ອງຂວາ ຕາເລ່ໄປເບື້ອງຊ້າຍ, ຈະເບິ່ງແຫງນໜ້າໄປທາງເທິງ ເລ່ມາດ້ານລຸ່ມ. ນີ້ຄືໂທດຂອງອິດຕາພາມຊູຊົກເນາະ. 11 ມີໜວດແດງ, 12 ມີຜົມເຫຼືອງ, 13 ມີໜັງຍົນຕົກກະ ກໍຄືມີກາກມີເກື້ອນ ມີໜັງທີ່ບໍ່ໜ້າເບິ່ງໜ້າຊົມ, ຜູ້ຄົນເຫັນກໍອັບປະລັກໜ້າຊັງ ບໍ່ໜ້າສຳຜັດ. ນີ້ຄືຄວາມຂີ້ເລ່ຂອງອິດຕາພາມຊູຊົກ. 14 ມີຕາເຫຼືອງ. ສາທຸຊົນທັງຫຼາຍ, ຖ້າຕາທ່ານໄດ້ເຫຼືອງ ສະແດງວ່າທ່ານຕົກຢູ່ໃນໂທດ 18 ປະການ ດ້ວຍວິບາກກຳຢ່າງໃດຢ່າງໜຶ່ງ. 15 ມີກາຍຄົດ, 16 ມີຂາໂຄ້ງ, 17 ມີຂົນຢາດຍາວ, 18 ນຸ່ງຫົ່ມໜັງເສື້ອ ເປັນອະມະນຸດຜູ້ໜ້າສະພຶງກົວ. ສາທຸຊົນທັງຫຼາຍ, ນີ້ຄືໂທດ 18 ປະການ ທີ່ກັນຫາສາລີໄດ້ເຫັນແລ້ວ ໄດ້ໄປກາບທູນສະເດັດພໍ່ຄືພະເວດສັນດອນວ່າ ໂອ້ຍ ຂ້າແດ່ພະອົງພະເວດສັນດອນ ຜູ້ທີ່ເປັນພະລາຊະບິດາ, ພວກຂ້ານ້ອຍນີ້ໄດ້ເຫັນຕາພາມຊູຊົກແລ້ວ ເປັນຜູ້ທີ່ປະກອບໄປດ້ວຍໂທດ 18 ຢ່າງ. ສະແດງວ່າສາລີກັບກັນຫານີ້ເປັນຜູ້ທີ່ຈົບສິລະປະວິທະຍາ, ສາມາດເບິ່ງຄົນແລ້ວຮູ້ໄດ້ວ່າຜູ້ນີ້ມີໂທດຄືແນວໃດ. ແລະ ໃນອັດຖະກະຖາກໍໄດ້ພັນລະນາໂທດ 18 ຢ່າງນັ້ນວ່າ ທີ່ມີເທົ້າຖູນັ້ນກໍເນື່ອງຈາກວ່າມີຕີນເປັນແຜ. ຄຳວ່າມີເລັບກຸດນັ້ນ ກໍເປັນຜູ້ທີ່ມີເລັບເນົ່າ. ອິດຕະພາມຊູຊົກນີ້ມີຕີນເລັບ, ເລັບນີ້ຈະເນົ່າຢູ່ຕະຫຼອດເລີຍ. ມີບີໜອງຢານ ກໍເພາະວ່າມີເນື້ອທີ່ບີໜອງນັ້ນຢ່ອນຢານລົງຂ້າງລ່າງ, ກໍຄືໝາຍຄວາມວ່າຢ່ອນລົງມາ. ມີຮິມຝີປາກບົນຍາວ ກໍໝາຍຄວາມວ່າປະກອບໄປດ້ວຍຮິມຝີປາກດ້ານບົນຍາວຈົນຫ້ອຍຍ້ອຍລົງມາປິດຮິມຝີປາກດ້ານລ່າງຈົນມິດສະໜິດເລີຍ. ນີ້ຄືຕາມໃນອັດຖະກະຖາທີ່ໄດ້ຂະຫຍາຍຄວາມໄວ້ ແລະ ທີ່ບອກວ່າຕາພາມຊູຊົກນັ້ນມີນ້ຳລາຍໄຫຼ, ໃນອັດຖະກະຖາບອກວ່າມີນ້ຳລາຍໄຫຼຍືດເຍື້ອຍາວນານຕະຫຼອດເວລາ. ທີ່ມີຂ້ຽວນັ້ນໝາຍຄວາມວ່າປະກອບໄປດ້ວຍຂ້ຽວທີ່ງໍອອກມາເໝືອນຂ້ຽວສຸກອນ. ໝາຍຄວາມວ່າອິດຕະພາມຊູຊົກນີ້ມີຂ້ຽວຄືດັ່ງໝູເດີ. ສາທຸຊົນທັງຫຼາຍ ລອງຍິ້ງແຂ້ວຕົນເອງເບິ່ງ, ຍິ້ງໃສ່ກັນເບິ່ງ. ຖ້າທ່ານໃດມີແຂ້ວອອກມາຄືແຂ້ວໝູນີ້ ສະແດງວ່າບຸກຄົນນັ້ນເປັນລູກຫຼານຂອງອິດຕະພາມຊູຊົກ. ບາດນີ້ທີ່ມີດັງແມບນັ້ນ ໃນອັດຖະກະຖາຂະຫຍາຍຄວາມບອກວ່າ ຕາພາມຊູຊົກນີ້ປະກອບໄປດ້ວຍດັງຫັກທັງງໍ, ໝາຍຄວາມວ່າເປັນຜູ້ທີ່ບໍ່ມີດັງ, ດັງນີ້ຫັກວິ້ນໄປເລີຍ, ເໝືອນກັບຄົນທີ່ຖືກຕັດດັງ, ດັ່ງເຊັ່ນທີ່ນ້ອງສາວຂອງທົດສະກັນທີ່ຖືກຕັດດັງ. ອັນນີ້ກໍຄືໂທດດັ່ງທີ່ໃນອັດຖະກະຖາ ແລະ ໃນອັດຖະກະຖາກໍໄດ້ຂະຫຍາຍຄວາມແຕ່ລະຂໍ້ແຕ່ລະຂໍ້ໄປ, ເຊິ່ງອາດຕະມາພາບຈະບໍ່ຂະຫຍາຍຄວາມໃຫ້ພຸດທະບໍລິສັດຟັງ. ຖ້າທ່ານໃດສົນໃຈໃຫ້ໄປເປີດເບິ່ງອັດຖະກະຖາພະສຸດຕັນຕະປິດົກ ຂຸດທະກະນິກາຍ ຊາດົກ ພາກທີ 5 ລິຈະນາໂດຍພະພຸດທະໂຄສາຈານມະຫາເຖລະ. ສາທຸຊົນທັງຫຼາຍ, ນີ້ກໍຄືກັນຂອງຕາພາມຊູຊົກ. ກັນທີເທົ່າໃດກໍ? ກັນທີ 5, ກັນຊູຊົກນີ້ກັນທີ 5 ເນາະ. ຄວາມຫຍໍ້ນີ້ກ່າວເຖິງອິດຕະເຖົ້າຊູຊົກໄດ້ເລ່ລ່ອນພະເນຈອນຂໍທານ ແລ້ວໄດ້ນຳເງິນໄປຝາກເພື່ອນໄວ້. ເມື່ອຊູຊົກໄດ້ທວງຖາມເພື່ອນທີ່ໄດ້ໃຊ້ເງິນໄປຈົນໝົດແລ້ວ, ຈຶ່ງໄດ້ຍົກນາງອະມິດຕະຕາ ທິດາລູກສາວໃຫ້ແທນເງິນນັ້ນ. ນາງອະມິດຕະຕາໄດ້ປົນນິບັດຕໍ່ສາມີເປັນຢ່າງດີ, ຈົນເປັນເຫດໃຫ້ພາມະນີ ຜູ້ທີ່ຢູ່ບ້ານໃກ້ເຮືອນຄຽງ ພາກັນອິດສາ ດ່າວ່າຕົບຕີ, ນາງຈຶ່ງບໍ່ຍອມທຳງານບ້ານ, ໄດ້ແນະນຳໃຫ້ອິດຕະເຖົ້າຊູຊົກນີ້ໄປທູນຂໍສອງພະກຸມານນ້ອຍ ທີ່ເກີດມາຈາກອຸທອນຂອງພະນາງມັດສີ ມາເປັນຂ້າທາດບໍລິວານ. ນີ້ເປັນຄວາມໂດຍຫຍໍ້ຂອງກັນທີ 5 ກັນອິດຕະພາມຊູຊົກ. ກັນທີ 6 ນີ້ເວົ້າດ້ວຍເລື່ອງກັນຈຸລະພົນ. ກັນຈຸລະພົນ ເມື່ອພາມເຈດຕະບຸດຫຼົງເຊື່ອ ກໍໄດ້ໃຫ້ສະບຽງເດີນທາງ ເປັນການພັນລະນາເຖິງຫົນທາງອັນສວຍສົດງົດງາມ ໜ້າຊົມຊື່ນ ອະພິລົມຊົມຊື່ນຍິນດີ ທີ່ຈະໄປຍັງອາສົມຂອງພະເວດສັນດອນ ແລະ ໄດ້ພາມເຈດຕະບຸດນີ້ໄດ້ໃຫ້ອິດຕະພາມຊູຊົກນີ້ເດີນໄປຕາມທາງທີ່ຕົນໄດ້ແນະນຳ. ເດີນໄປຕາມທາງເດີນຄົນດຽວ ເພື່ອໄປຍັງອາສົມຂອງອັດຈຸຕະລືສີ. ນີ້ຄືຄວາມໂດຍຫຍໍ້ຂອງກັນຈຸລະພົນ ພຸດທະບໍລິສັດທັງຫຼາຍ. ກັນທີ 7 ນີ້ເປັນກັນເວົ້າດ້ວຍມະຫາຜົນ. ເມື່ອອິດຕະພາມຊູຊົກເດີນໄປຕາມເສັ້ນທາງທີ່ພາມເຈດຕະບຸດບອກ, ຈົນກະທັ່ງໄດ້ພົບລືສີ ອັດຈຸຕະລືສີ ຈຶ່ງໄດ້ຖາມເຖິງຫົນທາງໄປຍັງອາສົມມະບົດຂອງພະເວດສັນດອນ. ອັດຈຸຕະລືສີເຂົ້າໃຈໄດ້ທັນທີວ່າ ຊູຊົກມີຈຸດປະສົງຮ້າຍ ຈຶ່ງຕະວາດໃສ່ ຈຶ່ງດ່າ ຈຶ່ງເນລະເທດ, ແຕ່ອິດຕະພາມຊູຊົກຈຶ່ງຕົວະວ່າ ການມາໃນຄັ້ງນີ້ບໍ່ໄດ້ມາເພື່ອຂໍ, ແຕ່ມາເພື່ອພົບປະສົນທະນາກັບອະລິຍະຊົນເຊັ່ນພະເວດສັນດອນ. ອິດຕະພາມຊູຊົກນີ້ກໍເປັນຜູ້ທີ່ເລ່ຫຼ່ຽມພໍສົມຄວນເດ້. ຕົວະອັດຈຸຕະລືສີວ່າຕົນເອງນັ້ນຫວັງຈະມາສົນທະນາ. ອັດຈຸຕະລືສີຫຼົງເຊື່ອຈຶ່ງໄດ້ຊີ້ທາງໄປພູເຂົາວົງກົດໃຫ້ອິດຕະເຖົ້າຊູຊົກ. ນີ້ຄືຄວາມໂດຍຫຍໍ້ຂອງກັນມະຫາຜົນ. ສ່ວນກັນທີ 8 ກັນກຸມານ. ກັນກຸມານນີ້ ຄັນເມື່ອພາມຊູຊົກມາເຖິງອາສົມມະບົດສາລາແລ້ວ, ໄດ້ອາໄສເວລາທີ່ພະນາງມັດສີບໍ່ຢູ່, ຈຶ່ງເຂົ້າໄປຂໍສອງພະກຸມານ. ພະເວດສັນດອນໄດ້ພະລາຊະທານໃຫ້ສອງພະກຸມານຊົງຕົກພະໄທກົວຈຶ່ງໜີໄປລີ້ຢູ່ໃຕ້ບົວໃຫຍ່ໃນສະບົກຄະລະນີ. ພະເວດສັນດອນສະເດັດຕາມຮອຍພະບາດໄປ, ຊົງອ້ອນວອນສອງພະກຸມານໃຫ້ຂຶ້ນຈາກສະນ້ຳ, ຍັງສອງພະລາຊະກຸມານນັ້ນໃຫ້ຊົງຊາບ ເຖິງປະນິທານຄວາມບຳເພັນສັບພະຍຸດຕະຍານອັນຍິ່ງໃຫຍ່ ພ້ອມທັງຕັ້ງຄ່າໄຖ່ແກ່ສອງພະລາຊະກຸມານ. ສາທຸຊົນທັງຫຼາຍ, ບັນຫາໃນຂໍ້ນີ້ ເປັນເຫດເຮັດໃຫ້ໃນບັນດາສາສະໜາອື່ນ ໂດຍສະເພາະຄຣິສຕະສາສະໜາກໍໄດ້ຖົກຖຽງ, ໄດ້ຈ້ວງຈາບ, ໄດ້ຕັ້ງຂໍ້ສົງໄສວ່າ ການໃຫ້ທານ, ການບໍລິຈາກຂອງພະເວດສັນດອນນັ້ນ ເປັນການບໍ່ສົມຄວນເລີຍ. ດັ່ງເຊັ່ນໃນໜັງສືສຶກປະລອງປັນຍາພຸດຄຣິດ ໂດຍເສລີ ວຸດທິທຳມະວົງ ໄດ້ເປັນໜັງສືບັນທຶກບົດສົນທະນາໂຕ້ຕອບບັນຫາທຳລະຫວ່າງຄຣິສຕະສາສະໜາກັບພຸດທະສາສະໜາໃນສີລັງກາ. ໃນຝ່າຍຄຣິສຕະສາສະໜາໄດ້ອະພິປາຍເລື່ອງການບໍລິຈາກລູກເມຍຂອງພະໂພທິສັດວ່າ ໃນຄຳພີສາສະໜາພຸດເຫຼົ່ານີ້ ທີ່ສອນວ່າພະໂພທິສັດໄດ້ບຳເພັນບາລະມີທັງ 10 ປະການ ຈົນບາລະມີເຕັມປ່ຽມບໍລິບູນ ໄດ້ຕັດສະຮູ້ເປັນພະພຸດທະເຈົ້າໃນທີ່ສຸດ. ບາລະມີປະການໜຶ່ງທີ່ຕ້ອງບຳເພັນຄື ທານະບາລະມີ ອັນລວມໄປເຖິງການບໍລິຈາກບຸດພັນລະຍາໃຫ້ເປັນທານດ້ວຍ. ຜູ້ໃດກໍຕາມທີ່ໄດ້ອ່ານເລື່ອງເວດສັນດອນຊາດົກແລ້ວ ຍ່ອມຈະຮູ້ດີວ່າ ການທີ່ພະເວດສັນດອນບໍລິຈາກພະໂອລົດ ແລະ ພະທິດາທັງສອງພະອົງໃຫ້ເປັນທານແກ່ອິນຕະພາມສຸສົກນັ້ນ ເປັນການກະທຳທີ່ໂຫດຮ້າຍເຫຼືອເກີນ. ຊ້ຳບໍ່ຍັງ ການບໍລິຈາກເມຍຂອງພະອົງເອງ ຫຼືວ່າພັນລະຍາໃຫ້ເປັນທານນັ້ນ ທັງໆທີ່ພັນລະຍານັ້ນຖືໄດ້ວ່າເປັນບຸກຄົນດຽວກັນກັບສາມີ, ເປັນບຸກຄົນທີ່ສາມີຕ້ອງທະນຸຖະໜອມລ້ຽງເບິ່ງດູເບິ່ງແຍງ. ເມື່ອມີລູກດ້ວຍກັນ, ລູກກໍເປັນປະດຸດດັ່ງໂສ້ທອງກະຊັບຄວາມສຳພັນຂອງພໍ່ແມ່ ໃຫ້ເປັນຄອບຄົວທີ່ອົບອຸ່ນມີຄວາມສຸກ. ແຕ່ໂດຍເຫດໃດພະເວດສັນດອນກັບຊົງຍົກພະໂອລົດພະທິດາ ແລະ ພັນລະຍາຂອງພະອົງເອງໃຫ້ແກ່ຄົນອື່ນທີ່ບໍ່ເຄີຍຮູ້ຈັກມັກໃຄ່ມາເລີຍໄດ້ລົງຄໍ? ການກະທຳຢ່າງນີ້ຈະເຮັດໃຫ້ເຂົ້າໃຈໄດ້ວ່າຢ່າງໃດ? ນີ້ຄືເປັນບົດສົງໄສຂອງສາສະໜາຄຣິດ. ສະໄໝນີ້ຢ່າວ່າແຕ່ຈະຍົກລູກເມຍໃຫ້ຄົນອື່ນເລີຍ, ແມ້ພຽງແຕ່ຈະປ່ອຍປະລະເລີຍ, ທອດຖິ້ມບໍ່ເບິ່ງແຍງເທົ່ານັ້ນ ກໍຈະຖືກກົດໝາຍຫຼິ້ນງານ, ກໍຈະຖືກໂທດຄະດີທາງກົດໝາຍເປັນຕົ້ນ. ໃນສາສະໜາຄຣິດກໍຕັ້ງປະເດັນຂຶ້ນມາ ໂຈດຖາມອາຈານຄຸນານັນທະພິກຂຸວ່າ ຖ້າສົມມຸດວ່າບຸກຄົນໃດຢາກຈະໄດ້ບຸນ ຫຼື ຢາກຈະບຳເພັນທານະບາລະມີ ດ້ວຍການຍົກລູກເມຍໃຫ້ແກ່ຄົນອື່ນ ທຳນອງດຽວກັນກັບທີ່ພະເວດສັນດອນຊົງປະຕິບັດ, ຄົງຈະຕ້ອງຖືກປະນາມຢາມຢຽດຈາກສັງຄົມຢ່າງແນ່ນອນ. ເພາະຫຍັງ? ແລະ ພະອົງໄດ້ປະຕິບັດເຊັ່ນນີ້ມາໄດ້ອະເນກອະນັນ ນັບຊາດບໍ່ຖ້ວນ ຈົນບໍ່ອາດຈະກຳນົດໄດ້ວ່າຈັກຮ້ອຍຈັກພັນຊາດແລ້ວ ທີ່ຈະຕັດສະຮູ້ເປັນພະພຸດທະເຈົ້າໄດ້. ນອກຈາກນັ້ນ, ພະອົງຍັງໄດ້ຊົງບໍລິຈາກດວງຕາ ແລະ ສີສະ, ເລືອດເນື້ອເປັນຕົ້ນ. ນີ້ຄືເປັນໄນຍະທີ່ສາສະໜາຄຣິດ ຫຼືວ່າພວກທຳມາພິບານຂອງສາສະໜາຄຣິດໄດ້ຈ້ວງຈາບໂຈມຕີພຸດທະສາສະໜາ ໃນທຳນອງທີ່ວ່າ ການໃຫ້ທານບໍລິຈາກລູກເມຍຂອງພະເວດສັນດອນນັ້ນ ເປັນການກະທຳທີ່ບໍ່ເໝາະສົມຢ່າງຍິ່ງ, ເປັນການກະທຳທີ່ໜ້າຕຳໜິຕິຕຽນເຫຼືອເກີນ. ເພາະຫຍັງຈຶ່ງວ່າແນວນັ້ນ? ສາທຸຊົນທັງຫຼາຍທີ່ນັ່ງຢູ່ ນະຂະນະນີ້, ຖ້າຖືກສາມີຍົກຕົນເອງໃຫ້ເປັນທານ ຈະມີຄວາມຮູ້ສຶກແນວໃດ? ຍິ່ງບໍ່ຊ້ຳຮ້າຍ ຈະຖືກສັງຄົມປະນາມຢາມຢຽດ. ແຕ່ວ່າໃນໜັງສືສຶກປະລອງປັນຍາພຸດຄຣິດ ຝ່າຍພຸດທະສາສະໜາກໍໄດ້ແກ້ຂໍ້ຄໍລະຫາ ແກ້ຂໍ້ປະລະປະວາດຂອງຝ່າຍຄຣິສຕະສາສະໜາທີ່ຈ້ວງຈາບ ດັ່ງທີ່ອາດຕະມາພາບໄດ້ຢິບຍົກມາໃຫ້ຟັງນັ້ນ ດັ່ງຕໍ່ໄປນີ້. ອັນນີ້ເປັນການໂຕ້ຕອບຄຳວິຈານເລື່ອງທານະບາລະມີຂອງອາຈານຄຸນານັນທະພິກຂຸ. ອາຈານຄຸນານັນທະພິກຂຸຜູ້ນີ້ເປັນພະມະຫາເຖລະຜູ້ທີ່ມີຄວາມໂດດເດັ່ນ, ຜູ້ທີ່ມາກອບກູ້ພຸດທະສາສະໜາຄືນຈາກຄວາມອັບປະຍົດອົດສູໃນຍຸກທີ່ອັງກິດມາປົກຄອງສີລັງກາ. ແສງອາທິດກຳລັງຈະລິບຫຼີ ແສງພະຈັນກຳລັງຈະມອດມ້ວຍ, ພຸດທະສາສະໜາກຳລັງຈະຫ່າງຫາຍໄປຈາກສີລັງກາ. ແຕ່ໃນຂະນະດຽວກັນ ອາຈານໂຄນານັນທະເຖລະພິກຂຸ ຜູ້ທີ່ມາກອບກູ້ພຸດທະສາສະໜາ, ແກ້ຂໍ້ປະລະປະວາດ, ແກ້ຂໍ້ຈ້ວງຈາບຂອງຄຣິສຕະສາສະໜາທີ່ໂຈມຕີພຸດທະສາສະໜານານາປະການເຫຼືອເກີນ. ດັ່ງເຊັ່ນເລື່ອງການໂຈມຕີທານະບາລະມີຂອງພະເວດສັນດອນນັ້ນ, ອາຈານໂຄນານັນທະໄດ້ແກ້ບອກວ່າ ທ່ານສິດຍາພິບານຜູ້ນີ້ ໄດ້ບັງອາດຈ້ວງຈາບການບຳເພັນທານະບາລະມີຂອງພະເວດສັນດອນໂພທິສັດ ດ້ວຍຕັກກະຂອງທ່ານເປັນພຽງການພຳເພີໄຮ້ສາລະ. ໃນໂລກນີ້ ສະຖານະອັນສູງສຸດຍິ່ງກວ່າສິ່ງໃດໆ ຄືພຸດທະພາວະ ຫຼື ຄວາມເປັນພະພຸດທະເຈົ້ານັ້ນເອງ. ການທີ່ຈະບັນລຸເຖິງພຸດທະພາວະໄດ້ ຈຳຕ້ອງມີຄວາມເຂັ້ມແຂງພຽງພໍທີ່ຈະເອົາຊະນະໂລພະເຈດຕະນາ ຫຼື ຄວາມໂລບ, ຄວາມຢາກ ແລະ ຄວາມຍຶດໝັ້ນຖືໝັ້ນນັ້ນລົງໃຫ້ໄດ້. ໂລພະເຈດຕະນາສາມາດເອົາຊະນະໄດ້ດ້ວຍທານະເຈດຕະນາເທົ່ານັ້ນ. ຖ້າຫາກວ່າອົງສົມເດັດພະຜູ້ມີພະພາກເຈົ້າ ຜູ້ທີ່ເປັນຄູຂອງເທວະດາ ແລະ ມະນຸດ ບໍ່ຍອມເສຍສະຫຼະຈົນເຖິງທີ່ສຸດໃຫ້ຈົງໄດ້ເສຍແລ້ວ, ແມ້ເຖິງຂັ້ນການສະຫຼະພະຊາຍາ, ພະໂອລົດ ຫຼື ພະທິດາກໍຕາມ, ກໍຈະບໍ່ສາມາດເອົາຊະນະຄວາມໂລບ ແລະ ຄວາມຍຶດໝັ້ນຖືໝັ້ນຂອງພະອົງໄດ້. ແລະ ຖ້າຜ່ານການທົດສອບຂັ້ນນີ້ບໍ່ໄດ້ເສຍແລ້ວ, ກໍຈະບໍ່ສາມາດບັນລຸພຸດທະພູມ ອັນເປັນສະຖານະອັນສູງສຸດໄດ້ເຊັ່ນດຽວກັນ. ອາຈານຄຸນານັນທະໄດ້ຂະຫຍາຍຄວາມຕໍ່ໄປວ່າ, ພະເວດສັນດອນຈຶ່ງຊົງຕັດພະໄທບໍລິຈາກບຸດທິດາຂອງພະອົງໃຫ້ແກ່ຕາພາມຊູຊົກ. ການບໍລິຈາກໃຫ້ເຊັ່ນນັ້ນ ແທນທີ່ຈິງແລ້ວກັບເປັນຜົນດີແກ່ໂອລົດ ແລະ ທິດາທັງສອງ. ສາທຸຊົນທັງຫຼາຍ, ການທີ່ພະເວດສັນດອນໄດ້ໃຫ້ທານລູກສອງຄົນ, ບຸດ ແລະ ທິດານັ້ນ, ເຮົາເບິ່ງໃນແງ່ຮ້າຍແລ້ວຈະເຫັນໃນແງ່ຮ້າຍ, ແຕ່ຄວາມຈິງແລ້ວຈະກັບກາຍເປັນຄວາມດີ. ຄວາມດີຄືແນວໃດ? ແທນທີ່ພະໂອລົດ ແລະ ພະທິດາຈະທົນລຳບາກຢູ່ໃນປ່າໃນເຂົາກັບພະອົງເອງຕໍ່ໄປ, ກໍຈະໄດ້ກັບຢູ່ໃນພະລາຊະວັງກັບພະໄອຍິກາ ຫຼືວ່າປູ່ພະສົນໄຊນັ້ນເອງ. ຈະມີຄວາມສຸກສະດວກສະບາຍຫຼາຍກວ່າການຢູ່ໃນປ່າໃນພູເຂົາວົງກົດ. ທັງນີ້ຕໍ່ມາຍັງຈະໄດ້ກາບທູນເຊີນພະເວດສັນດອນ, ຈະໄດ້ກາບທູນໃຫ້ພະໄອຍິກາ ຫຼືວ່າປູ່ນັ້ນມາອັນເຊີນພະເວດສັນດອນຜູ້ທີ່ເປັນບຸດນັ້ນໃຫ້ກັບຄືນສູ່ເມືອງສິພີນັ້ນເອງ. ອັນນີ້ກໍເປັນຂໍ້ແກ້ຂໍ້ປະລະປະວາດຂອງຝ່າຍພຸດທະສາສະໜາ. ສຳລັບພະນາງມັດທີນັ້ນກໍຫາໄດ້ຕົກໄປເປັນພັນລະຍາຂອງບຸກຄົນອື່ນ ດັ່ງທີ່ສິດຍາພິບານກ່າວເປັນໄນໄວ້ນັ້ນ. ເວດສັນຕະລະຊາດົກນັ້ນ ສາທຸຊົນທັງຫຼາຍ, ອາດຕະມາພາບຈະສະຫຼຸບໃຫ້ເຫັນຂໍ້ໂຕ້ຕອບລະຫວ່າງກັນ ຝ່າຍຄຣິສຕະສາສະໜາກັບຝ່າຍພຸດທະສາສະໜາໃຫ້ເຫັນໂດຍໄນຍະສັງເຂບ. ຝ່າຍສິດຍາພິບານຂອງຄຣິສຕະສາສະໜາໄດ້ຈ້ວງຈາບວ່າ ການໃຫ້ທານລູກເມຍນັ້ນບໍ່ເໝາະສົມເລີຍ, ເປັນເຫດເຮັດໃຫ້ຜູ້ຄົນໃນສະໄໝປັດຈຸບັນຕຳໜິຕິສິນນິນທາ. ແຕ່ວ່າການແກ້ຂໍ້ປະລະປະວາດຂອງອາຈານຄຸນານັນທະພິກຂຸ ກໍໄດ້ບອກວ່າ ແທນທີ່ສອງກຸມານຄືກັນຫາສາລີຈະທົນທຸກລຳບາກ, ອົງພະເວດສັນດອນໄດ້ເບິ່ງການໄກ ໄດ້ເຫັນແລ້ວວ່າ ຄັນຖ້າໃຫ້ລູກນ້ອຍສອງຄົນນີ້ຢູ່ໃນພູເຂົາວົງກົດນຳ ຈະໄດ້ຮັບຄວາມລຳບາກນານາປະການ. ດ້ວຍເຫດເຊັ່ນນີ້ ພະເວດສັນດອນຈຶ່ງສະຫຼະໃຫ້ສອງລູກນ້ອຍນີ້ໄປກັບພາມຊູຊົກ. ເຖິງແມ້ວ່າຈະໄດ້ຮັບຄວາມລຳບາກໃນເບື້ອງຕົ້ນ, ແຕ່ໃນການໄກ ສອງກຸມານນີ້ຈະຕ້ອງໄປດ້ວຍການຄາດຄາຫົວ. ພະເວດສັນດອນຈະໃຫ້ໄປໂດຍບໍ່ເຮັດຫຍັງເລີຍກໍບໍ່ແມ່ນ. ພະເວດສັນດອນໃຫ້ໄປແລ້ວດ້ວຍການຄາດຄາຫົວສອງກຸມານວ່າ ຈະຕ້ອງໃຫ້ມີບຸກຄົນຜູ້ທີ່ສາມາດມາໄຖ່ໄດ້ໃນຈຳນວນເທົ່ານີ້ເທົ່ານີ້ ຈຶ່ງຈະສາມາດພົ້ນຈາກຄວາມເປັນທາດໄດ້. ສາທຸຊົນທັງຫຼາຍວ່າ ໃຜແດ່ຈະມີປັນຍາທີ່ມາໄຖ່ສອງກຸມານໄດ້ ນອກຈາກວ່າບຸກຄົນຜູ້ທີ່ເປັນພະລາຊາ ຄືພະເຈົ້າສົນໄຊນັ້ນເອງ. ສະນັ້ນ ອົງພະເວດສັນດອນ ພະໂພທິສັດເລັງເຫັນການໄກວ່າ ສອງກຸມານນີ້ຈະຕ້ອງໄດ້ຮັບການໄຖ່ຖອນຈາກບຸກຄົນຜູ້ທີ່ເປັນປູ່ ດ້ວຍການໄຖ່ຄ່າຫົວໄດ້ ຈຶ່ງຈະພົ້ນຈາກຄວາມເປັນທາດ. ພະເວດສັນດອນຈຶ່ງສະຫຼະໃຫ້ສອງກຸມານເປັນທານ. ການໃຫ້ທານຂອງພະເວດສັນດອນນັ້ນ ອີງອາໄສຄວາມອັດສະຈັນ ຫຼືວ່າເປັນການໃຫ້ທານທີ່ມີຄວາມເລີດເຫຼືອເກີນ ສາທຸຊົນທັງຫຼາຍ. ຈະເຫັນໄດ້ວ່າ ຂໍ້ປະລະປະຫວັດຂອງຝ່າຍສິດຍາພິບານຂອງສາສະໜາຄຣິດນັ້ນ ອາຈານຄຸນອານັນທະກໍໄດ້ແກ້ໂດຍລາຍລະອຽດຢູ່ໃນໜັງສືສຶກປະລອງປັນຍາພຸດຄຣິດແລ້ວ ແລະ ໃນທີ່ນີ້ບໍ່ສະເພາະແຕ່ໃນປະຫວັດສາດ 100 ປີທີ່ເກີດຂຶ້ນໃນປະເທດສີລັງກາ, ໃນໜັງສືມິລິນທະປັນຫາກໍໄດ້ໂຈດຖາມກັນລະຫວ່າງພະເຈົ້າມິລິນກັບພະນາຄະເສນເຖລະ ໃນວັກທີ 3 ເວດສັນຕະລະວັກ ປັນຫາທີ 1 ເວດສັນຕະລະປັນຫາ ພະເຈົ້າມິລິນໄດ້ຕັດຖາມພະນາຄະເສນເຖລະວ່າ ຂ້າແດ່ພະຜູ້ເປັນເຈົ້າຜູ້ຈະເລີນ ພະນາຄະເສນ, ພະໂພທິສັດທຸກພະອົງລ້ວນແຕ່ໃຫ້ບຸດ ແລະ ພັນລະຍາເປັນທານຫຼືບໍ່? ຫຼືວ່າໃຫ້ສະເພາະແຕ່ພະລາຊາເວດສັນດອນເທົ່ານັ້ນທີ່ໃຫ້ບຸດ ແລະ ພັນລະຍາເປັນທານ? ສາທຸຊົນທັງຫຼາຍ, ການໃຫ້ລູກໃຫ້ເມຍເປັນທານນັ້ນ ມີແຕ່ສະເພາະພະເວດສັນດອນຫຼືບໍ່? ພະນາຄະເສນເຖລະໄດ້ຖວາຍພະພອນວ່າ ຂໍຖວາຍພະພອນມະຫາບໍພິດລາຊະສົມພານ, ພະໂພທິສັດແມ້ທຸກພະອົງເອງ ລ້ວນແຕ່ໃຫ້ບຸດ ແລະ ພັນລະຍາເປັນທານ, ບໍ່ແມ່ນໃຫ້ແຕ່ສະເພາະພະລາຊາເວດສັນດອນເທົ່ານັ້ນທີ່ໃຫ້ບຸດ ແລະ ພັນລະຍາ. ພະພຸດທະເຈົ້າພະອົງອື່ນ ບໍ່ວ່າຈະເປັນພະທີປັງກອນພຸດທະເຈົ້າ, ພະພຸດທະເຈົ້າກາກຸສັນໂທ, ພະພຸດທະເຈົ້າໂກນາຄະມະໂນ, ພະພຸດທະເຈົ້າກັດສະໂປ, ພະພຸດທະເຈົ້າໂຄຕະໂມ, ຕະຫຼອດຈົນພະສີອະລິຍະເມດໄຕໂຍ ກໍຈະເປັນຜູ້ທີ່ບຳເພັນບາລະມີເຊັ່ນດຽວກັນ ຄືການໃຫ້ບຸດ ແລະ ທິດາເປັນທານ. ເປັນຫຍັງຈຶ່ງວ່າແບບນັ້ນ? ກໍເນື່ອງຈາກວ່າບຸກຄົນຜູ້ທີ່ຈະບຳເພັນເປັນພະໂພທິສັດນັ້ນ ຕ້ອງເປັນຜູ້ທີ່ບໍລິຈາກອັນຍິ່ງຍວດ, ຕ້ອງເປັນຜູ້ທີ່ບຳເພັນບາລະມີ ເອີ້ນວ່າບາລະມີ 10 ທັດນັ້ນໃຫ້ບໍລິບູນ, ຕ້ອງເປັນຜູ້ທີ່ບໍລິຈາກມະຫາບໍລິຈາກຫ້າປະການ ດັ່ງທີ່ໃນອັດຖະກະຖາເວດສັນຕະລະຈະລິຍາວັນນະນາໄດ້ບອກເນື້ອຄວາມອັດຖະກະຖາວ່າ ກໍເພາະເຫດໃດພະມະຫາບຸລຸດຈຶ່ງຊົງສະຫຼະບຸດ ແລະ ພັນລະຍາຂອງພະອົງ ຜູ້ສົມບູນດ້ວຍຊາດກັບຄວາມເປັນກະສັດ ໂດຍຍົກໃຫ້ເປັນທາດຂອງຜູ້ອື່ນ. ສາທຸຊົນທັງຫຼາຍ, ການທີ່ພະເວດສັນດອນໃຫ້ພະນາງກັນຫາກັບໃຫ້ສາລີເປັນທານນັ້ນ ຫຼືວ່າໃຫ້ກັນຫາສາລີເປັນທານນັ້ນ, ພະເວດສັນດອນມີຄວາມຈົງກຽດຈົງຊັງລູກສອງຄົນນີ້ຫຼືບໍ່? ທ່ານທັງຫຼາຍຮັກລູກຫຼືບໍ່? ແນ່ນອນບໍ່ຕ້ອງຕອບ. ທ່ານທັງຫຼາຍຮັກຜົວຫຼືບໍ່? ແນ່ນອນອາດຈະຮັກ. ແລ້ວພະເວດສັນດອນໄດ້ຮັກຫຼືບໍ່? 100% ຮັກ. ເອົ້າ ຮັກແລ້ວເປັນຫຍັງພະເວດສັນດອນຈຶ່ງໃຫ້ລູກອັນເປັນທີ່ຮັກ ຜູ້ທີ່ເປັນກຸມາລະຊາດ ຜູ້ທີ່ເປັນຊາດກະສັດ ໃຫ້ເປັນທານເປັນທາດແກ່ຄົນອື່ນໄດ້? ຮັກເມຍແລ້ວເປັນຫຍັງຈຶ່ງໃຫ້ເມຍເປັນທາດ? ໃຫ້ເປັນທາດໄດ້ ສະແດງວ່າຈຶ່ງບໍ່ຮັກຕົວະຊັ້ນກໍ. ອັດຖະກະຖາໄດ້ຕອບວ່າ ເພາະເປັນທຳອັນສົມຄວນ ຈຶ່ງຢູ່ຢ່າງນັ້ນ. ການເຂົ້າເຖິງພຸດທະກາລະກະທຳເປັນທຳມະດານີ້ ຄືການບໍລິຈາກວັດຖຸສິ່ງຂອງທີ່ເຂົາຮັກເຂົາຫວງວ່າ ນີ້ເປັນຂອງເຮົາ ເນື່ອງໃນຕົນທັງປວງໄດ້ ໂດຍບໍ່ມີສ່ວນເຫຼືອ ຈຶ່ງຢູ່ຢ່າງນັ້ນ. ການສະຫຼະວັດຖຸເຂົ້າຂອງທີ່ຫວງແຫນວ່າເປັນຂອງເຮົາ ແກ່ຢາຈົກຜູ້ມາຂໍຢູ່ ຈະບໍ່ສົມຄວນແກ່ພະໂພທິສັດ. ໝາຍຄວາມວ່າ ບຸກຄົນຜູ້ທີ່ເປັນພະໂພທິສັດນັ້ນ ຖ້າມີບຸກຄົນໃດບຸກຄົນໜຶ່ງມາຂໍສິ່ງໃດສິ່ງໜຶ່ງ, ບໍ່ວ່າຈະຂໍໜ່ວຍຕາ, ບໍ່ວ່າຈະຂໍຊັບສົມບັດພາຍນອກ, ບໍ່ວ່າຈະຂໍຊັບສົມບັດພາຍໃນ, ຊັບສົມບັດພາຍນອກມີຫຍັງແດ່? ກໍຄືແກ້ວແຫວນເງິນຄຳເສື້ອຜ້າອາພອນ. ຊັບສົມບັດພາຍໃນຄືຫຍັງ? ຄືອະໄວຍະວະນ້ອຍໃຫຍ່ ຕາ ຫູ ດັງ ລີ້ນ ກາຍ ໃຈ ເປັນຕົ້ນ. ຖ້າມີຄົນມາທູນຂໍກັບບຸກຄົນຜູ້ທີ່ເປັນພະໂພທິສັດແລ້ວ, ພະໂພທິສັດຈະນິ່ງຢູ່ບໍ່ໄດ້, ຈະຕ້ອງໃຫ້ບຸກຄົນນັ້ນສົມດັ່ງເຈດຕະນາລົມ. ແມ່ນວ່າຜູ້ທີ່ມາຂໍນັ້ນຈະເປັນທັກຂິນາຍະບຸກຄົນກໍຕາມ, ຈະເປັນບຸກຄົນຜູ້ທີ່ມີຄຸນສົມບັດອັນອຸດົມ ມີສິນເປັນຕົ້ນກໍແຕ່ ຫຼືແມ້ຈະເປັນຢາຈົກຄົນຂໍທານຜູ້ທີ່ບໍ່ມີສິນບໍ່ມີທຳ ມາຂໍດັ່ງເຊັ່ນອີຕາພາມຊູຊົກ ເປັນຜູ້ທີ່ປະກອບໄປດ້ວຍໂທດ 18 ປະການ, ເປັນຜູ້ທີ່ບໍ່ມີສິນບໍ່ມີທຳ, ມາເຄາະກັນຫ້າສາລີ ຫຼືວ່າມາເຄາະສາລີກັນຫ້າ. ແຕ່ວ່າພະເວດສັນດອນກໍບໍ່ໄດ້ເຈາະຈົງວ່າພາມສຸສົກນີ້ບໍ່ແມ່ນທັກຂິນາຍະບຸກຄົນ ກໍໄດ້ສະຫຼະໃຫ້ທານ. ອັດຖະກະຖາໄດ້ກ່າວຕໍ່ໄປວ່າ ພູດເຖິງຄວາມຂົນຂວາຍເພື່ອບຳເພັນທານະບາລະມີ ປາສະຈາກການກຳນົດໄທຍະທຳ ຫຼືກໍຄືວັດຖຸສິ່ງຂອງ ແລະ ປະຕິກຄະຫົກກໍຫາບໍ່ໄດ້. ແມ້ການບໍລິຈາກນີ້ກໍເປັນທຳອັນສົມຄວນ ມີມາແຕ່ບູຮານ, ເພາະທຳທີ່ປະພຶດສະສົມມາຢ່າງສະໝ່ຳສະເໝີນີ້ເປັນວົງຕະກູນ, ໝາຍຄວາມວ່າ ການສະສົມບາລະມີໄທຍະທຳກໍຄືວັດຖຸທານ ແລະ ປະຕິກຄະຫົກຄືຜູ້ໃຫ້ນັ້ນ ພະພຸດທະເຈົ້າທຸກໆພະອົງໄດ້ສະສົມມາເປັນວົງຕະກູນກັນສືບກັນມາ. ບຸກຄົນຜູ້ທີ່ຈະເປັນພຸດທະເຈົ້ານັ້ນຕ້ອງປະຕິບັດແບບນີ້ເທົ່ານັ້ນ ຈຶ່ງຈະເປັນພະຈອມມຸນີ ສີສັກຍະບຸດ ພຸດທະໂຄດົມ ບໍລົມມະໄຕໂລກະນາດ, ຈຶ່ງຈະເປັນຜູ້ທີ່ມີຄວາມອົງອາດດຸດສີຫະ, ຈຶ່ງຈະເປັນຜູ້ທີ່ມີລາຄະ ໂທສະ ໂມຫະອັນກຳຈັດສິ້ນແລ້ວ, ຈຶ່ງຈະໄດ້ຊື່ວ່າເປັນຜູ້ທີ່ມີຄວາມຜ່ອງແຜ້ວດ້ວຍຊານວິໂມກສະມາທິ. ສາທຸຊົນທັງຫຼາຍ, ບຸກຄົນຜູ້ທີ່ຈະເປັນພຸດທະເຈົ້ານັ້ນ ຕ້ອງນອນເນື່ອງຢູ່ໃນວົງຕະກູນຂອງຄວາມເປັນພະພຸດທະເຈົ້າ ຄືບຳເພັນພຸດທະບາລະມີ 10 ປະການ ຫຼືວ່າ 30 ທັດ ໃຫ້ຄົບຖ້ວນບໍລິບູນເທົ່ານັ້ນ, ຈະຂາດຂໍ້ໃດຂໍ້ໜຶ່ງບໍ່ໄດ້, ຈຶ່ງຈະໄດ້ເປັນພະສຳມາສຳພຸດທະເຈົ້າໄດ້. ອັດຖະກະຖາໄດ້ກ່າວຕໍ່ໄປວ່າ ເປັນປະເພນີແຫ່ງວົງຕະກູນຂອງພະໂພທິສັດທັງປວງ ຄືການບໍລິຈາກຂອງທຸກສິ່ງ, ແຕ່ໂດຍພິເສດອອກໄປໃນຂໍ້ນັ້ນ ຄືການບໍລິຈາກສິ່ງອັນເປັນທີ່ຮັກກວ່າ. ຈິງຢູ່ຢ່າງນັ້ນ, ພະໂພທິສັດບາງອົງເປັນພະພຸດທະເຈົ້າ ເພາະຊົງບໍລິຈາກທານຫ້າປະການໄດ້ແກ່ ໜຶ່ງ ບໍລິຈາກຊັບມີຄວາມເປັນອິດສະຫຼະໃນລາຊະສົມບັດເປັນຕົ້ນທີ່ສືບສັນຕະຕິວົງກັນມາ. ສອງ ບໍລິຈາກອະໄວຍະວະມີສີສະ ແລະ ໃນຕາເປັນຕົ້ນໃຫ້ທານ ດັ່ງເຊັ່ນພະເຈົ້າສີວິລາດໄດ້ເຈາະໜ່ວຍຕາໃຫ້ເປັນທານ. ສາມ ບໍລິຈາກຊີວິດອັນເປັນທີ່ຮັກໃຫ້ເປັນທານ ດັ່ງທີ່ກະຕ່າຍໂພທິສັດ. ສີ່ ບໍລິຈາກບຸດອັນເປັນທີ່ຮັກ ເຊິ່ງຈະເປັນຜູ້ດຳລົງວົງຕະກູນຂອງຄວາມເປັນພຸດທະເຈົ້າ ດັ່ງເຊັ່ນພະເວດສັນດອນບໍລິຈາກສາລີກັບກັນຫ້າ. ຫ້າ ບໍລິຈາກພັນລະຍາອັນເປັນທີ່ຮັກ ເຊິ່ງມີຄວາມປະພຶດເປັນທີ່ຊອບໃຈ. ເຫຼົ່ານີ້ແຫຼະເປັນຂໍ້ປະຕິບັດທີ່ພະພຸດທະເຈົ້າທຸກພະອົງປະຕິບັດມາແລ້ວ. ສາທຸຊົນທັງຫຼາຍ ຈະເຫັນໄດ້ວ່າ ໃນອັດຖະກະຖາກໍໄດ້ພັນລະນາບອກວ່າ ບຸກຄົນຜູ້ທີ່ຈະເປັນພຸດທະເຈົ້ານັ້ນ ຕ້ອງບຳເພັນບາລະມີຍຳມາເຊັ່ນນີ້. ໃນທ້າຍສຸດນີ້ ອາດຕະມາພາບຈະສະຫຼຸບໃຫ້ສາທຸຊົນໄດ້ເຫັນຕົວລະຄອນຂອງແຕ່ລະຄົນວ່າ ພາມສຸສົກນີ້ ຫຼັງຈາກຕາຍຈາກຄວາມເປັນສຸສົກແລ້ວ ມາເກີດໃນຊາດຂອງພະພຸດທະເຈົ້ານີ້ ໄດ້ເປັນໃຜ? ນາງອະມິດຕະຕາໄດ້ເປັນໃຜ? ພະເວດສັນດອນໄດ້ເປັນໃຜ? ສະນັ້ນໃຫ້ໃຈຈົດໃຈຈ່ອຟັງອີກຕື່ມໜ້ອຍໜຶ່ງ. ອາດຕະມາພາບຈະສັງລວມໃຫ້ທ່ານສາທຸຊົນຟັງວ່າ ພະເວດສັນດອນນັ້ນຄືໃຜ? ພະນາງມັດສີນັ້ນຄືໃຜ? ສາລີກັນຫານັ້ນຄືໃຜ? ຄວາມຈິງບ້ານເຮົາຈະຕິດປາກເອີ້ນວ່າກັນຫາກັບສາລີ. ຄວາມຈິງກັນຫານີ້ເປັນນ້ອງ, ສາລີນີ້ເປັນອ້າຍ. ເປັນຫຍັງຈຶ່ງໄດ້ຊື່ວ່າກັນຫາ? ເປັນຫຍັງຈຶ່ງໄດ້ຊື່ວ່າສາລີ? ທີ່ໄດ້ຊື່ວ່າສາລີນີ້ ກໍເນື່ອງຈາກວ່າເວລາເກີດມາໃໝ່ໆ ທາງກະສັດເຂົາເຈົ້າເອົາຜ້າທອງຄຳມາປູ, ປູຫ້ອງດ້ວຍຜ້າຕາຂ່າຍທອງຄຳ ຈຶ່ງມີຊື່ວ່າສາລີ ກໍຄືຕາຂ່າຍ. ສ່ວນວ່ານາງກັນຫາສີນານີ້ ກໍຄືເອົາໜັງໝີດຳມາປູຫ້ອງ. ເວລາຕອນເກີດລູກອອກມາ, ນາງມັດທີເກີດລູກອອກມາແລ້ວ ເອົາໜັງໝີດຳມາປູຫ້ອງ ຈຶ່ງໄດ້ຊື່ວ່າກັນຫາ. ດ້ວຍເຫດນີ້ຈຶ່ງມີຊື່. ຈະເຫັນໄດ້ວ່າໃນເລື່ອງພະເວດສັນດອນນັ້ນ ຈະມີພອນຢູ່ສອງຊ່ວງດ້ວຍກັນ ຄືພອນຂອງພະນາງຜຸດສະດີ 10 ຂໍ້ ແລະ ພອນຂອງພະເວດສັນດອນແປດປະການດ້ວຍກັນ. ຕອນທີ່ພະຍາອິນທ້າວສັກກະເທວະລາດ ຜູ້ທີ່ເປັນຈອມແຫ່ງເທບພະຍາດາທັງຫຼາຍ ໄດ້ຈຳແລງແປງກາຍມາເປັນພາມມາທູນຂໍພະນາງມັດສີລອງໃຈພະເວດສັນດອນ ທົດສອບພຸດທະບາລະມີຂອງພະໂພທິສັດຕອນນັ້ນ. ຫຼັງຈາກທີ່ພະເວດສັນດອນໄດ້ໃຫ້ທານພະນາງມັດສີແລ້ວ, ທ້າວສັກກະເທວະລາດກໍກັບເພດມາເປັນພະອິນເໝືອນເດີມ. ຫຼັງຈາກນັ້ນຈຶ່ງໄດ້ປະທານພອນແປດຂໍ້ໃຫ້ແກ່ອົງພະເວດສັນດອນ. ພອນແປດຂໍ້ນັ້ນ ພະລາຊາມະຫາເວດສັນດອນໄດ້ຂໍກັບພະອິນທ້າວສັກກະເທວະລາດວ່າ ໜຶ່ງ ຂ້າແຕ່ຈອມເທບ ຂໍພະລາຊະບິດາຈົ່ງແຕ່ງຕັ້ງໃຫ້ຂ້າພະອົງດຳລົງຢູ່ໃນລາຊະສົມບັດ. ສອງ ໃຫ້ຂ້ານ້ອຍນີ້ປົດປ່ອຍນັກໂທດທີ່ຕ້ອງໂທດເຖິງປະຫານຊີວິດໃຫ້ພົ້ນຈາກການປະຫານຊີວິດ. ສາມ ຂໍໃຫ້ຂ້າພະອົງນີ້ເປັນທີ່ເພິ່ງຂອງສັບພະສັດທັງຫຼາຍ. ສີ່ ຂໍໃຫ້ຂ້າພະອົງຢ່າໄດ້ລ່ວງເກີນພັນລະຍາຂອງຜູ້ອື່ນ, ຢ່າໄດ້ຕົກຢູ່ໃນອຳນາດຂອງສະຕີ. ຫ້າ ຂໍໃຫ້ບຸດຂອງຂ້າພະອົງຈົ່ງມີອາຍຸໝັ້ນຍືນຍາວໄປ. ຫົກ ຂໍໃຫ້ໄທຍະທຳມີເຂົ້າ ແລະ ນ້ຳເປັນຕົ້ນໃຫ້ມີມາກຫຼວງຫຼາຍ. ເຈັດ ຂໍໃຫ້ຂ້າພະອົງນີ້ມີຈິດຜ່ອງໃສ ບໍລິຈາກໄທຍະທຳນັ້ນບໍ່ຮູ້ຈັກໝົດຈັກສິ້ນ. ໝາຍຄວາມວ່າ ພະເວດສັນດອນຂໍພອນກັບພະອິນວ່າ ເວລາຂ້ານ້ອຍບໍລິຈາກທານນັ້ນ ຂໍໃຫ້ຊັບສົມບັດຢ່າໄດ້ໝົດໄດ້ສິ້ນເລີຍ. ແລະ ຂໍ້ທີແປດ ຂໍໃຫ້ຂ້າພະອົງນີ້ບໍລິຈາກມະຫາທານຢ່າງນີ້ແລ້ວ ເມື່ອສິ້ນຊີບແລ້ວ ຂໍໃຫ້ໄດ້ໄປສູ່ເທວະໂລກ, ກັບຈາກເທວະໂລກມາເກີດເປັນມະນຸດນີ້ແລ້ວ ຂໍໃຫ້ໄດ້ບັນລຸຄວາມເປັນພະສັບພັນຍຸຕະຍານ. ນີ້ເປັນພອນແປດຂໍ້ຂອງພະເວດສັນດອນທີ່ໄດ້ຂໍກັບທ້າວສັກກະເທວະລາດ. ສາທຸຊົນທັງຫຼາຍ, ບັດນີ້ ການສາທົກບັນລະຍາຍເລື່ອງສະຫຼອງເວດສັນຕະລາຊາດົກ ທີ່ອາດຕະມາພາບຢິບຍົກເອົາມາຕາມໃນພະສຸດຕັນຕະປິດົກ ແລະ ອັດຖະກະຖາ ມາໃຫ້ພຸດທະບໍລິສັດຊີ້ແຈງຖະແຫຼງໄຂ ໃຫ້ສາທຸຊົນໄດ້ຮັບຟັງເປັນໄນຍະ ກໍຄິດວ່າສົມຄວນແກ່ເວລາແລ້ວ. ບັດນີ້ອາດຕະມາພາບຈະສະຫຼຸບໃຫ້ພຸດທະບໍລິສັດໄດ້ເຫັນວ່າ ຕົວລະຄອນໃນຊູຊົກນັ້ນເປັນໄປຄືແນວໃດ? ພາມຊູຊົກຜູ້ທີ່ມີຄວາມອັບປະລັກໜ້າຕາຂີ້ເລ່ນັ້ນຄືພະເທວະທັດນັ້ນເອງ. ສາທຸຊົນທັງຫຼາຍ, ພາມເຖົ້າຊູຊົກນັ້ນກໍຄືພະເທວະທັດຜູ້ທີ່ເປັນຄູ່ປັບຄູ່ກຳຄູ່ເວນກັບພຸດທະເຈົ້າມາຊ້ານານ. ນາງອະມິຕະຕາປະນາໃນການນັ້ນໄດ້ເປັນນາງຈິນຈາມະນະສິການ. ນາງອະມິຕະຕານີ້ ຊາດໃນປັດຈຸບັນນະຊາດນີ້ໄດ້ເປັນນາງຈິນຈາມະນະສິການ. ພະເທວະທັດກັບນາງຈິນຈາມະນະສິການ ຫຼືວ່າເວົ້າອີກຢ່າງໜຶ່ງ ຕາພາມຊູຊົກກັບນາງອະມິຕະຕານີ້ ຖືກແຜ່ນດິນສູບຕອນເປັນຊາດທີ່ມີຊື່ວ່າພະເທວະທັດກັບນາງຈິນຈາມະນະສິການ. ສ່ວນພາມເຈດຕະບຸດໃນການນັ້ນ ໄດ້ເປັນພະສັນນະເຖລະ ຜູ້ທີ່ພາເຈົ້າຊາຍສິດທັດຖະອອກບວດໃນການນັ້ນ. ອັດຈຸຕະດາບົດໃນການນັ້ນ ໄດ້ເປັນພະສາລີບຸດເຖລະ. ທ້າວສັກກະເທວະລາດ ຜູ້ທີ່ຈຳແລງແປງກາຍເປັນພາມ ມາລອງໃຈຂໍນາງມັດສີກັບພະເວດສັນດອນໃນການນັ້ນ, ປັດຈຸບັນນີ້ໄດ້ເປັນພະອະນຸລຸດມະຫາເຖລະ. ສ່ວນກັນຫາສິນາກຸມາລີໃນການນັ້ນ ໄດ້ເປັນພະອຸບົນວັນນາເຖລີໃນການນີ້. ພະເຈົ້າສົນໄຊໄດ້ເກີດມາເປັນພະເຈົ້າສຸໂທທະນະ. ພະນາງຜຸດສະດີໄດ້ເກີດມາເປັນພະນາງສິລິມະຫາມາຍາ ຜູ້ທີ່ເປັນແມ່ຂອງພະເຈົ້າຊາຍສິດທັດຖະ ຫຼືວ່າຂອງພະພຸດທະເຈົ້ານັ້ນເອງ. ສາລີໃນການນັ້ນໄດ້ເປັນພະລາຫຸນ. ສັດທາສາທຸຊົນທັງຫຼາຍ, ພະນາງມັດສີໃນການນັ້ນໄດ້ເປັນໃຜ? ກໍຄືພະນາງຍະໂສທະລາພິມພານັ້ນເອງ. ແລະ ພະເວດສັນດອນໃນຊາດທີ່ເປັນພະເວດສັນດອນນັ້ນໃນການນັ້ນ ປັດຈຸບັນນີ້ເປັນໃຜ? ກໍຄືອົງສົມເດັດພະຈອມມຸນີ ສີສັກກະຍະບຸດ ພຸດທະໂຄດົມ ບໍລົມມະໄຕໂລກະນາດ ອົງສົມເດັດພະສຳມາສຳພຸດທະເຈົ້າຂອງເຮົານັ້ນເອງ. ສັດທາສາທຸຊົນ ຈະເຫັນໄດ້ວ່າ ຕົວລະຄອນແຕ່ລະຄົນແຕ່ລະຄົນນັ້ນ ໄດ້ບຳເພັນບາລະມີມາແຕກຕ່າງກັນ, ໄດ້ບຳເພັນບາລະມີມາຍືດເຍື້ອຍາວນານເຫຼືອເກີນ. ບຸກຄົນຜູ້ທີ່ໃຫ້ທານ ຫຼືວ່າພະໂພທິສັດນັ້ນ ຈະຕ້ອງເປັນຜູ້ທີ່ປະກອບໄປດ້ວຍຄຸນນະທຳ 10 ຢ່າງ. ດັ່ງເຊັ່ນໃນມິລິນທະປັນຫາໄດ້ເວົ້າວ່າ ຄຸນນະທຳ 10 ປະການຂອງພະໂພທິສັດນັ້ນຄື ໜຶ່ງ ອະເຄທະຕາ ຄວາມບໍ່ຕິດຂ້ອງ, ສອງ ນິລາລະຍະຕາ ຄວາມເປັນຜູ້ຫາອາໄລໃນກາມະຄຸນ ເປັນທີ່ມີຕັນຫາມາຊົບເຊົາຢູ່ນັ້ນບໍ່ໄດ້, ສາມ ຈາໂຄ ຄວາມເປັນຜູ້ສະຫຼະໄດ້, ສີ່ ປະຫານັງ ຄວາມເລີກລະເສຍໄດ້, ຫ້າ ອະປຸນະລາວັດຕິຕາ ຄວາມບໍ່ຫວນກັບມາອີກ, ໝາຍຄວາມວ່າຕົກລົງໃຈແນ່ວແນ່ ບໍ່ຍອມປ່ຽນໃຈຈະກັບກອກ ໃຫ້ທານແລ້ວກໍຕ້ອງໃຫ້ ບໍ່ກັບກາຍເປັນອື່ນ. ຫົກ ສຸຂຸມະຕາ ຄວາມເປັນຜູ້ທີ່ມີຄວາມສຸຂຸມ. ເຈັດ ມະຫັນຕະຕາ ຄວາມເປັນຜູ້ໜ້າເຄົາລົບບູຊາ ຫຼືວ່າຄວາມເປັນບຸລຸດຜູ້ທີ່ຍິ່ງໃຫຍ່ນັ້ນເອງ. ນີ້ຄືຄຸນນະທຳຂອງພະໂພທິສັດ. ແປດ ທຸລານຸໂພທະຕາ ຄວາມເປັນຜູ້ທີ່ບຸກຄົນໃດບຸກຄົນໃດຕ້ອງຈະຕາມຮູ້ດ້ວຍຈິດຂອງຕົນນັ້ນຍາກເຫຼືອເກີນ. ສາທຸຊົນທັງຫຼາຍ, ຄຸນນະສົມບັດຂໍ້ທີເກົ້າຂອງພະໂພທິສັດນັ້ນກໍຄື ທຸລະພະຕາ ຄວາມເປັນບຸກຄົນທີ່ຫາໄດ້ຍາກ. ຂໍ້ທີ 10 ອະສະທິສະຕາ ຄວາມທີ່ພະພຸດທະເຈົ້າຊົງເປັນບຸກຄົນຜູ້ຫາບຸກຄົນອື່ນນັ້ນຈະສະເໝີເໝືອນບໍ່ໄດ້, ດັ່ງເຊັ່ນໃນມິລິນທະປັນຫາທີ່ອາດຕະມາພາບເຄີຍເທສະໜາທຳໄວ້ແລ້ວໃນພຸດທະລັດຕະນະ. ສັດທາສາທຸຊົນທັງຫຼາຍ, ເທສະໜາສະຫຼອງເວດສັນຕະລາຊະດົກ ອາດຕະມາພາບຢິບຍົກມາຮອດ ນະ ວິນາທີນີ້ ກໍສົມຄວນແກ່ເວລາແລ້ວ. ຂໍຄວາມສຸກສະຫວັດພິພັດທະນະມົງຄຸນ ຈົ່ງມີແກ່ສັດທາສາທຸຊົນຜູ້ທີ່ຟັງເວດສັນຕະລາຊະດົກທັງຫຼາຍ. ຂໍໃຫ້ຈົ່ງເປັນຜູ້ທີ່ມີເດຊານຸພາບດຸດດັ່ງພະໂມກຄັນລາ, ຂໍໃຫ້ມີປັນຍາເໝືອນດັ່ງພະສາລີບຸດ, ຂໍໃຫ້ມີຮ່າງກາຍຜຸດຜ່ອງປະດຸດດັ່ງພະມະຫາກັດຈາຍະນະ, ຂໍໃຫ້ມີໂພຄະສົມບັດເໝືອນດັ່ງພະສີວະລີ. ສັດທາສາທຸຊົນທ່ານໃດມີບຸດຕີບຸດຕາແລ້ວ ກໍຂໍໃຫ້ໄດ້ບຸດໄດ້ທິດາເໝືອນດັ່ງນາງວິສາຂາ. ແມ້ວ່າຈະປາດຖະໜາເອົາມະນຸດສົມບັດ, ສະຫວັນສົມບັດ ແລະ ພະນິບພານສົມບັດ, ຂໍຄວາມມຸ່ງມາດປາດຖະໜານັ້ນຈົ່ງສຳເລັດສິດທິຜົນ. ຂໍສັດທາສາທຸຊົນທັງຫຼາຍ ຈົ່ງຍັງໃຈຂອງຕົນໃຫ້ຊື່ນຊົມໃນບາລະມີທຳທີ່ຕົນເອງໄດ້ກະທຳ ນະ ມື້ນີ້ ເໝືອນດັ່ງອົງພະເວດສັນດອນທີ່ໄດ້ຊື່ນຊົມໃນທານະບາລະມີ ດັ່ງຄາຖາທີ່ວ່າ ເມື່ອຕະຖາຄົດເປັນພະເວດສັນດອນ ບໍລິຈາກພໍ່ສາລີ ແລະ ແມ່ກັນຫາສີນາ ເຊິ່ງເປັນທິດາ ແລະ ພະນາງມັດສີເທວີ ຜູ້ມີວັດປະຕິບັດອັນດີ ຜູ້ຢຳເກງໃນພະສະຫວາມີ ບໍ່ໄດ້ຄິດເສຍດາຍແລ້ວ ເພາະເຫດແຫ່ງພະໂພທິຍານເທົ່ານັ້ນ. ບຸດທັງສອງເປັນທີ່ກຽດຊັງຂອງເຮົາກໍບໍ່ແມ່ນ, ນາງມັດສີເທວີຈະບໍ່ເປັນທີ່ຮັກຂອງເຮົາກໍບໍ່ແມ່ນ, ແຕ່ສັບພະຍຸດຕະຍານເທົ່ານັ້ນເປັນທີ່ຮັກຂອງເຮົາຕະຖາຄົດ. ສະນັ້ນເຮົາຈຶ່ງໄດ້ໃຫ້ເປັນທານ ອັນທານທີ່ບຸກຄົນອື່ນໃຫ້ໄດ້ຍາກ. ສັດທາສາທຸຊົນ ຂໍຈົ່ງທຳໃຈຊື່ນຊົມໃນທານະບາລະມີຕົນ ເໝືອນດັ່ງອົງພະເວດສັນດອນໄດ້ຊື່ນຊົມໃນທານະບາລະມີຂອງຕົນແລ້ວ. ສະນັ້ນ ທຳມະກະຖາກໍສົມຄວນແກ່ເວລາແລ້ວ. ເອວັງກໍມີດ້ວຍປະກາລະສະນີ້.